ມື້ນີ້ນະໄປໜອງຄາຍຕໍ່ ມື້ນີ້ຫຼານສາວພາໄປ ໄດ້ຢູ່ດ່ານລາວນີ້ ພາໄປຮອບທີ່ມື້ວານນີ້ ມື້ບຸນບັ້ງໄຟຢູ່ບ້ານເກີດເມືອງນອນ ມື້ນີ້ໄປໜອງຄາຍ ໄປອັນພະທາດສາມກາງຄອງນະ ເຫັນເດີ ຄລິບກໍຢ່າລືມກົດໄລກົດຕິດຕາມໃຫ້ເດີພວກເຈົ້າ ຖ້າໄປແລ້ວບັດໄປແລ້ວກໍ ໂຊນທາງບ້ານເມືອງພຸ້ນເດ້. ນະຄອນພະນົມ ສະກົນນະຄອນ ບຶງການ ໜອງຄາຍແມ່ນຈຸດທີ່ໝາຍ. ຕອນນີ້ກຳລັງເດີນທາງ ສະອອນເດ້ ພວກເຈົ້າ ສະອອນບ້ານເມືອງເຂົາ ທາງເຂົາງາມແທ້ເນາະ ອັນໃນຊາດໃນອື່ນເດ້ ຫຼານສາວຫຼານເຂີຍພາໄປທ່ຽວ. ມື້ວານນີ້ກໍເມືອບຸນບັ້ງໄຟ ບ້ານເກີດເມືອງນອນ ອາດສະພອນພຸ້ນແຫຼະ ພວກເຈົ້າ ຖິ່ນຜູ້ໄທພຸ້ນແຫຼະ. ຕິດຕາມທາງຊ່ອງຢູທູບແມ່ຍົງເດີ ຢ່າລືມເດ້ ກົດຕິດຕາມເຮົາເດ້ ກົດແຊໄປເຮົາພ້ອມ. ນີ້ຫຼານເຂີຍເດີຂັບລົດ ນີ້ຫຼານສາວ ຈະສະອອນຫຍັງວະ. ວ່າແລ້ວ ໄປເຮັດທາງກວ້າງມັນກໍບໍ່ໄດ້ດອກ ພົນລະເມືອງເຂົາກໍຫຼາຍເນາະ ປົກກະຕິແຫຼະ. ໂອ້ຍ ຈັ່ງວ່າຫັ້ນນະ ລໍຖ້າເຮີເດີ ເຮີເປັນຄິວເດີ ຈະໄປກໍພຸ້ນຫັ້ນນະ ຜູ້ ຂ້ອຍຈະເອີ້ນພະທາດກາງຄອງ ຂ້ອຍວ່າ ພາສາລາວນະເນາະ ພາສາຜູ້ໄທເຮົາຫັ້ນນະ. ໂອ້ຍ ບຸນຫຼາຍສາຍຍາວ ສາທຸ ບຸນຄ້ຳນຳສູ່ເດີພີ່ນ້ອງ. ຄົນວັນທິດກໍຫຼາຍ ຢູ່ເທິງແຮງຫຼາຍ ຄັນບໍ່ທັນໄດ້ລົງມາ ນະ ວຽງຈັນນະ ນະຄອນຫຼວງວຽງຈັນ ພະທາດກາງຄອງ ຫຼານສາວຫຼານເຂີຍ ທີ່ວ່ານັ້ນເລີຍຊະ. ສາທຸ ໃຫ້ເພິ່ນຮັ່ງໃຫ້ເພິ່ນມີ ໃຫ້ເພິ່ນລ່ຳເພິ່ນລວຍກວ່າເກົ່າ ຄຶດເງິນກໍໄດ້ເງິນ ຄຶດທອງໃຫ້ທອງ. ສ່ວນພໍ່ເຖົ້າມາມື້ອັນ ມື້ບຸນບັ້ງໄຟຫັ້ນແຫຼະ ພໍ່ເຖົ້າໄປບໍ່ວະ ພໍ່ເຖົ້າໄປບໍ່ ອັນພະທາດກາງຄອງ ຢູ່ຊິເລີ ຈັງຫວັດໜອງຄາຍ. ໂຍ ໄປກໍໄປແຫຼະ ຄັນລູກຫຼານເຮົາໄປແລ້ວ ຈັ່ງວ່າມານີ້ກໍຈະວ່າດີເຈີ ຈັ່ງວ່າ ສາທຸ ເຮົາຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ ເຂົາໄຂ້ເປັນ ໄປເປັນຄິວເດີເຈົ້າເອີຍ ແມ່ນວ່າທ່ານເດີທ່ານໄປໄດ້ ກໍຢູ່ກຸ່ມຄືກັນໄດ້ ຈຸ້ມເພີກຸ່ມມັນໄດ້. ຄົນກໍບໍ່ໄດ້ຫຼາຍເນາະ ມີສາມຄົນໜຶ່ງກໍໄປອີກບໍ່ນີ້ນະ ສອງຄົນກໍຈ້າງຄິວຕ່າງຫາກ ແນວນັ້ນເນາະ. ຫຼາຍສາຍຍາວເນາະ ເຂົາເຮັດໃຫ້ມັນອັນນັ້ນຄັກຄືໄປເລີຍ. ຄັກໆໆ ບ້ານເຂົາເມືອງເຂົານະເນາະ ເຮັດຄັກເຮັດງາມ ສະອາດງາມຕາ ເຈົ້າເອີຍ ມີແມ່ນເວົ້າແລ້ວເນາະ ສູ ຂະໜາດຊາດເດ້. ຕອນນີ້ກຳລັງຊິເຕະ ກຳລັງປັບໂອ້ ມາຈາກວັດໜອງຄາຍ ໄປໄວ້ອັນພະທາດກາງຄອງນະ ພາສາຜູ້ໄທເອີ້ນວ່າພະທາດກາງຄອງເນາະ. ເຂົາກໍແມ່ນເວົ້າຄືເຮົາແຫຼະ ສາທຸ ບຸນຄ້ຳນຳສູ່ ຫຼານສາວໄດ້ພາມາເລີຍນະ ຄົນທີ່ວ່າເປັນຄົນຕາດອກໄມ້ທີ່ເດີນີ້ນະ ຂໍເດີຊະ ກຳລັງໄປ ກຳລັງຂີ່ບັດ ມາແລ້ວ ກຳລັງໄປ ພະທາດກາງຄອງ ຫຼານສາວພາມານີ້ ສາທຸ ບຸນຄ້ຳນຳສູ່ເດີ. ຄວາມສຸກກາຍສະບາຍໃຈ ທາງໄປທາງມາ ທາງຄ້າທາງຂາຍ ຫຼານສາວຜູ້ພາມາ ໂອ້ ເບິ່ງເຂົາຮັ່ງເຂົາມີ ເຂົາລ່ຳເຂົາລວຍ ໄປເມືອໜ້າ ເຂົາລວຍຕື່ມ ກຳລັງສູ້ເດີ. ງິນໄດ້ເງິນ ປິດທອງໄດ້ທອງ. ຫັ້ນນະ ເຮັງໆ ເຈົ້າ ເຮັງໆ ເຫັນແລ້ວບໍ່ ພວກເຈົ້າເບິ່ງນຳຂ້ອຍນີ້ ຫັ້ນນະ ດຳນ້ຳກິນແລ້ວບັດນີ້. ສາທຸ ບໍ່ຄອບຄົວຜູ້ຂ້າ ກໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໜ້າທີ່ການງານກໍໃຫ້ກ້າວໜ້າ ສາທຸເດີ ປົກປັກຮັກສາລູກຫຼານໄປມາກໍສະດວກສະບາຍ ໄປທາງເລີໄປເວຍ ຂອງມາຢາຄ້າ ຄ້າຂາຍຫຼາຍນ້ອງກໍມີເງິນມີທອງເດີ ມີໄດ້ເຄີຍມາຈັກເທື່ອ ຂໍລູກຫຼານກໍເດີ ເຂົາຮັ່ງເຂົາມີ ພະເຈົ້າເອີຍ ສາທຸ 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 ຮອດແລ້ວເດີ ສາທຸ ບຸນຄ້ຳນຳສູ່ ມາຮອດແລ້ວ ພະທາດກາງຂອງ ຈັງຫວັດໜອງຄາຍ ກັບອັນນະຄອນຫຼວງວຽງຈັນນະພວກເຈົ້າຫັ້ນນະ ສາທຸ ບຸນຄ້ຳນຳສູ່ເດີ ມີແຕ່ຄວາມສຸກກາຍສະບາຍໃຈ ມີທາງໄປທາງມາ ທາງຄ້າທາງຂາຍ ຫຼານສາວຫຼານເຂີຍພາມາ ຄັ້ງແລກເດີ ຊີວິດ ຄິດເງິນໄດ້ເງິນ ຄິດທອງໄດ້ທອງເດີ ໄປມາກໍໃຫ້ສະດວກສະບາຍເດີ ໂອ້ຍ ຢູ່ດີມີແຮງ ຖືວ່າບຸນພວກຂ້າກະບຸນຫຼາຍເດ້ ພວກເຈົ້າຈະໄດ້ມາເຫັນອັນນີ້ນະ ຫຼານສາວພາເມືອບຸນບັ້ງໄຟ ເອວມາຮອດພີ້ ຄວາມທັງມຸກດາຫານ ເຊີນນະຄອນພະນົມ ນະຄອນພະນົມ ແລ້ວກະຈັງຫວັດອຸດອນ ບຶງການ ໜອງຄາຍ ວ່ານັ້ນເລີຍຊະ ອັນນະ ເພິ່ນອອກຄ່າໃຊ້ຈ່າຍໝົດ ທີ່ເຫຼືອກໍມີແຕ່ເພິ່ນໝົດໄດ໋ ສາທຸ ບຸນຄ້ຳນຳສູ່ເດີ ພວກເຈົ້າ ຂ້ອຍຂໍນົບຂໍໄຫວ້ຂ້ອຍເດີ ມື້ນີ້ເດີ ຕິດຕາມທາງຄລິບຜູ້ຂ້າເດີ ໃຫ້ຢູ່ດີມີແຮງກັບ FC ທຸກໆຄົນ ສາທຸ ສາທຸ.